ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອິນຕອງບ້ານນາພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ມາເບິ່ງການທຳພິທີພີ່ນ້ອງ ທຳພິທີບະຜີ ພາສາບ້ານເຮົາກໍເອີ້ນບະຜີ ເພື່ອໃຫ້ໄດ້ໄຊຊະນະໃນຊ່ວງນີ້ ລົງໄປສູ່ພາກສະໜາມຕົວຈິງພີ່ນ້ອງ. ເບິ່ງເຖົ້າແກ່ເພິ່ນເຮັດຕາມຂັ້ນຕອນຂອງພິທີການນັບຖື ຕັ້ງແຕ່ລຸ້ນພໍ່ລຸ້ນແມ່ພີ່ນ້ອງ ຮີດຄອງປະເພນີຂອງລາວເຮົາ. ຖ້າຈະເອົາເຮືອລົງສະໜາມ ມັນກໍຕ້ອງບະ ບະຜີເມືອງພີ່ນ້ອງ ທີ່ດິນດອນຕອນຫຍ້າ ຜູ້ປົກປັກຮັກສາ ໃນຊະນະພາແພນີ້ແຫຼະ ເປັນຕາມຂັ້ນຕອນ ເຮົາຈະໄດ້ເຮັດພີ່ນ້ອງ ຖ້າບໍ່ເຮັດກໍບໍ່ໄດ້. ມີຊາວບ້ານມາພ້ອມພຽງຮຽງໜ້າຫຼາຍຄົນພີ່ນ້ອງນີ້ ບັນດາສີພາຍ ມີຜູ້ອອງລູກລູກເຕົ້າມາພີ່ນ້ອງ. ມີການສະໜັບສະໜູນພີ່ນ້ອງ ມອບເງິນໃຫ້ບັນດານາຍບ້ານ ເປັນການອຸປະຖຳຄ້ຳຊູເຂົ້າໃນການຊ່ວງເຮືອ. ເບິ່ງພິທີເພິ່ນເອີ້ນຜີເອີ້ນສາງພີ່ນ້ອງ ມາຕິດຕາມເບິ່ງນຳກັນ. ຖ້າທຳພິທີສຳເລັດເສັດສິ້ນແລ້ວ ຈະໄດ້ເອົາເຮືອອອກພີ່ນ້ອງ ພຸ້ນແຫຼະໄປສູ່ພາກສະໜາມຕົວຈິງ. ນີ້ເຮືອບ້ານເຮົາເດີ ເຖົ້າແກ່ກໍຫົວຢາກລ້ານແລ້ວພີ່ນ້ອງ ເທົ່ານັ້ນ ນັກປາດ ນັ່ງລົງ ຫົວລ້ານໆໜ້ອຍໜຶ່ງ ນັ່ງລົງ ນັ່ງລົງມາເດີ ລົງມາພີ້ແມ່ ແມ່ຍາ ເຂົ້າໄປ ເຂົ້າໄປ ເຄົາລົບພີ່ນ້ອງ. ໄດ້ ເຂົ້າໄປ ເຂົ້າໄປ. ເອົາ ເອົາ ເອົາ. ນັ່ງລົງ ເອົາ ເອົາ ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ເທວະສະມະນາກະຕາ ດູລາເທວະດາເຈົ້າທັງຫຼາຍ ຜູ້ສະຖິດຢູ່ຮ່ວມຢູ່ໃນວັດວາ ເຈົ້າທ່ານເດີ ບໍ່ແມ່ນບ້ານໂຄກບ້ານຕົ້ມໄດ້ ບ້ານສົມມາແຕ່ກີ້ ແຕ່ໂຄກແຕ່ໂກບໍ່ໄດ້ ຍ່າຕານາຍ ຢ່າຟ້າວປາກນະ ຄືເຈົ້າເທດກ່ອນນະ. ໂອ້ຍ ບັກອັນນີ້ກໍບັກໜຶ່ງ ທາງເທດເພື່ອຊະນະ. ແຂງແຮງ ສົມນັກສາຄອບ ນັກສີພາຍ ແຂງແຮງ. ຈົ່ງໂອກາດຮັບເຊີນເຈົ້າໄປຊ່ວຍລູກຫຼານ ລູກຫຼານເອີຍ ຈົ່ງໃຫ້ ມີແຮງ ມີແຮງໄປຫຼານໄປ ພະວາດພາເນີນີ້ມາເບີກບານທາງສຸກ ເບີກບານທາງມາ ມາຊົດມາຊ່ວຍລູກຫຼານນະ ໄປຊຸກໄປຍູ້ຊ່ອຍໃຫ້ຮອດໃສ. ນຳຫຼັງ ໄດ້ອັນດັບໜຶ່ງເລີຍລະ. ເຂົ້າໄປກ່ອນ ແຖວບ້ານ ແຖວໄທ ຜູ້ຫານ ເປົ່າໃຫ້ມັນ ໄດ້ກ່ອນ ໄດ້ ໄປໄປແພ້ ເຈົ້າຢູ່ນຳບ້ານແກ່ ໄດ້ ໄດ້ກັບມາໄດ້ ມັນເຄົາລົບຍອມໃຈມາແລ້ວ ອ້າວ ເຖົ້າກຸນເພິ່ນລີຢູ່ນີ້ພີ່ນ້ອງ ພີ້ຕົວໜຶ່ງ ພີ້ ລີກ້ອງພີ່ນ້ອງ ອັນນີ້ ເອົາ ລີກ້ອງ. ໃຫ້ກິນຂ້າວຫວານ 10 ພັນພານັ້ນ ໄດ້ໝາກໄດ້ຜົນໄດ້ ແລ້ວກໍໄດ້ໝາກໄດ້ຜົນ ໄດ້ຊະນະພາແພ້ ເຈົ້າ ປ້າບ້ານ ຂ້າວຫວານ 10 ພັນພານີ້ມາ ໃຫ້ຄົບໃຫ້ກິນອັນນີ້ແຫຼະ ໃຫ້ຄົບກິນແລ້ວແຫຼະ ໃຫ້ ສ່ຳວ່າລ້າງມືຊ່ວຍໜ້າແຫຼະ ໂອກາດໜ້າເຊີນໃຫ້ເຈົ້າມາ ມາກິນຂ້າວຫວານ ໄປນຳຫຼານ ນຳແມ່ ຊ່ຳນີ້ນະພີ່ນ້ອງ ຂໍຈົບຄລິບກ່ອນ.